ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ສຳລັບສະພາບອາກາດຢູ່ໃນມື້ນີ້ ແມ່ນຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ. ຕໍ່ໄປເຮົາມາຕິດຕາມເບິ່ງແຜນທີ່ອາກາດນຳກັນເລີຍ. ອາກາດເຢັນທີ່ປະເທດຈີນ ຍັງສືບຕໍ່ແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວ ໂດຍກຳລັງອ່ອນຫາປານກາງ, ສົມທົບກັບລົມຕາເວັນອອກ, ຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດແມ່ນຈະໜາວເຢັນຫຼາຍ ແມ່ນຢູ່ທັງແຂວງພາກເໜືອດ້ານຕາເວັນອອກ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ ແລະ ຍັງຈະມີຝົນຕົກໃນລະດັບຄ່ອຍ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ຕໍ່ໄປເຮົາມາຕິດຕາມເບິ່ງສະພາບອາກາດຢູ່ໃນແຕ່ລະພາກນຳກັນເລີຍ. ພາກເໜືອດ້ານຕາເວັນອອກ ອາກາດເຢັນຫາໜາວເຢັນຫຼາຍ ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20% ຂອງພາກ, ອຸນຫະພູມຢູ່ໃນລະຫວ່າງ 7 ຫາ 24 ອົງສາ. ພາກເໜືອດ້ານຕາເວັນຕົກ ອາກາດເຢັນຫາໜາວເຢັນ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ມີໝອກໜາປົກຫຸ້ມຢູ່ບາງທ້ອງຖິ່ນໃນຕອນກາງຄືນຫາຕອນເຊົ້າ, ອຸນຫະພູມຢູ່ໃນລະຫວ່າງ 11 ຫາ 29 ອົງສາ. ທີ່ນະຄອນຫຼວງວຽງຈັນ ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ພ້ອມມີລົມພັດແຮງເປັນບາງໂອກາດ, ອຸນຫະພູມຢູ່ໃນລະຫວ່າງ 20 ຫາ 32 ອົງສາ. ພາກກາງ ອາກາດເຢັນຫາໜາວເຢັນ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ, ອຸນຫະພູມຢູ່ໃນລະຫວ່າງ 14 ຫາ 32 ອົງສາ. ສຳລັບແຂວງໄຊສົມບູນ ອາກາດໜາວເຢັນ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ, ອຸນຫະພູມຢູ່ໃນລະຫວ່າງ 11 ຫາ 30 ອົງສາ. ພາກໃຕ້ ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມຢູ່ໃນລະຫວ່າງ 16 ຫາ 34 ອົງສາ. ສຳລັບເຂດພູພຽງບໍລະເວນ ອາກາດໜາວເຢັນຫາໜາວເຢັນຫຼາຍ ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 30% ຂອງພື້ນທີ່, ອຸນຫະພູມຢູ່ໃນລະຫວ່າງ 8 ຫາ 25 ອົງສາ. ລາຍງານອຸຕຸກະເສດປະຈຳອາທິດ, ການຄາດຄະເນລະດູການ, ການຄາດຄະເນສຳລັບສະພາບອຸນຫະພູມ, ພາກເໜືອດ້ານຕາເວັນອອກແຂວງຜົ້ງສາລີ, ພາກເໜືອດ້ານຕາເວັນຕົກແຂວງຫຼວງພະບາງ, ຫຼວງນ້ຳທາ, ບໍ່ແກ້ວ ແລະ ໄຊຍະບູລີ, ພາກກາງແຂວງວຽງຈັນ, ໄຊສົມບູນ, ນະຄອນຫຼວງວຽງຈັນ ແລະ ບໍລິຄຳໄຊ ແມ່ນມີທ່າອ່ຽງສະພາບອຸນຫະພູມແມ່ນສູງກວ່າເກນປົກກະຕິ. ສ່ວນພາກກາງລົງຫາພາກໃຕ້ ແຂວງສະຫວັນນະເຂດ, ສາລະວັນ, ເຊກອງ, ອັດຕະປື ແລະ ຈຳປາສັກ ແມ່ນມີທ່າອ່ຽງສະພາບອຸນຫະພູມແມ່ນເຢັນກວ່າເກນປົກກະຕິ. ການຄາດຄະເນສຳລັບສະພາບນ້ຳຝົນ, ພາກໃຕ້ແຂວງສາລະວັນ ແລະ ເຊກອງ ແມ່ນມີທ່າອ່ຽງສະພາບນ້ຳຝົນແມ່ນຫຼາຍກວ່າເກນປົກກະຕິ. ຄວາມສ່ຽງອຸຕຸກະເສດປະຈຳເດືອນທັນວາ, ຄວາມສ່ຽງກ່ຽວກັບຝົນຕົກໜັກ, ພາກເໜືອດ້ານຕາເວັນຕົກແຂວງບໍ່ແກ້ວ ມີຄວາມສ່ຽງຝົນຕົກໜັກລະດັບປານກາງ. ຄວາມສ່ຽງກ່ຽວກັບແມງໄມ້, ພາກໃຕ້ແຂວງເຊກອງແມ່ນມີຄວາມສ່ຽງປານກາງ. ຄວາມສ່ຽງອາກາດຮ້ອນເອົ້າ, ພາກໃຕ້ແຂວງເຊກອງແມ່ນມີຄວາມສ່ຽງປານກາງ. ຂໍ້ມູນອຸຕຸກະເສດປະຈຳອາທິດສຳລັບເຂົ້ານາປີ ແລະ ພືດຜັກ ໃນລະຫວ່າງວັນທີ 22 ຫາວັນທີ 28 ທັນວາ 2025. ໃນໄລຍະໜຶ່ງອາທິດຂ້າງໜ້າ ແມ່ນມີຄວາມສ່ຽງອາກາດໜາວເຢັນລະດັບປານກາງ ທີ່ເມືອງຈຳພອນ ແຂວງສະຫວັນນະເຂດ. ໃຫ້ປະຊາຊົນຕິດຕາມການແຜ່ລະບາດຂອງພະຍາດໃບໄມ້ ແລະ ເພ້ຍຈັກຈັ່ນສີນ້ຳຕານທີ່ມີຄວາມສ່ຽງປານກາງ. ຕິດຕາມຕົ້ນເຂົ້າທີ່ບໍ່ແຂງແຮງ, ໃສ່ປຸ໋ຍ ແລະ ຝຸ່ນຄອກເພື່ອຄວາມແຂງແຮງຂອງຕົ້ນເຂົ້າ, ສາລີ ແລະ ພືດຜັກ. ນຳໃຊ້ມາດຕະການທີ່ເໝາະສົມ, ຕິດຕາມຄຳແນະນຳຈາກຂະແໜງກະສິກຳ ເພື່ອຫຼຸດຜ່ອນຄວາມເສຍຫາຍໃນຊ່ວງທີ່ເຂົ້າສຸກແກ່ພ້ອມເກັບກ່ຽວ, ສາລີ ແລະ ພືດຜັກ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວສານການພະຍາກອນອາກາດໄດ້ທີ່ເຟສບຸກ ແລະ ຢູທູບ ທີ່ຂຶ້ນດ້ານລຸ່ມນີ້. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.